ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ ມາພົບກັບຊ່ອງບ່າວວິດ ບ່າວລາວຄືເກົ່າພີ່ນ້ອງ. ມື້ນີ້ບ່າວວິດຊິພາມາເບິ່ງຈັກຫາ ຫຼືວ່າເຮືອຫາງຍາວເນາະ ທີ່ໃຊ້ໃນ ສປປ ລາວ ຫຼາຍທີ່ສຸດ ກໍຄືເປັນຈັກຫຍັງພີ່ນ້ອງ ມາເບິ່ງນຳກັນ. ອາດຈະເປັນຈັກທີ່ມາຊື້ມາຈາກປະເທດໄທເນາະ ເປັນຈັກຮອນດ້າ ຫຼືວ່າສູນຈາກຍີ່ປຸ່ນເນາະ ສູນຈາກຍີ່ປຸ່ນ ຫຼືວ່າເຈແປນ ທີ່ຄົນລາວເຮົາມັກນິຍົມໃຊ້ ເພາະວ່າຢູ່ໃນເກາະໃນດອນ ມັນຕ້ອງຈຳເປັນຕ້ອງໃຊ້ເຮືອຫາກິນ ການດຳເນີນຊີວິດທຳມະຊາດ ການດຳເນີນຊີວິດຫາປູຫາປາ ເພື່ອເອົາຊີວິດລອດໃນລາວໃຕ້ພີ່ນ້ອງ. ໃຜກໍຄ່ອນຂ້າງວ່າມີທຸກຄອບຄົວເນາະ ເປັນເຮືອຫາງຍາວ ຫຼືວ່າຈັກກໍແລ້ວແຕ່ເນາະ ສ່ວນຫຼາຍເຂົາຈະມີທຸກຄອບຄົວແຫຼະພີ່ນ້ອງ ເພາະວ່າມັນໄດ້ຫາຢູ່ຫາກິນຕາມທຳມະຊາດ ອອກກາງແມ່ນ້ຳໂຂງເນາະ ອອກໄປຫາກິນ ອອກຫາປູຫາປາ ຫາໄປຂາຍ ໄດ້ເງິນມາລ້ຽງດູຄອບຄົວເຂົາເຈົ້ານະພີ່ນ້ອງ. ມັນກະຫຼາຍແນວເນາະ ໃນການສ້າງອາຊີບຢູ່ໃນປະເທດລາວ ລາວໃຕ້ເຮົາ. ມາເບິ່ງນຳກັນພີ່ນ້ອງ ວ່າຊິມີຫຍັງແດ່ ເຮືອຈັກຫາງຍາວເຮົາ ທີ່ເຂົານິຍົມໃຊ້ຫຼາຍທີ່ສຸດກໍຄືເປັນຈັກປະມານນີ້ພີ່ນ້ອງ. ດຽວເຮົາບ່າວວິດຊິໃຫ້ເບິ່ງ ເປັນຈັກ ກໍຄືຈັກຕົວຢ່າງທີ່ວິດເອົາມາໃຫ້ເບິ່ງເນາະພີ່ນ້ອງເນາະ ເປັນຈັກບ່າວວິດ ເປັນຂອງພໍ່ບ່າວວິດ ທີ່ຊື້ມາໃນລາຄານີ້ກໍຖືວ່າສົມຄວນນະພີ່ນ້ອງ ລາຄາຖືວ່າສົມຄວນເນາະ ຖ້າທຽບກັບລາຍຮັບລາຍຈ່າຍຢູ່ໃນ ສປປ ລາວ ລາວໃຕ້ຂອງພວກເຮົາເນາະ ຖືວ່າແຖວບ້ານນອກຄອກນາເຮົາກໍຖືວ່າລາຄາສູງສົມຄວນນະພີ່ນ້ອງ. ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງ ໃນເກາະໃນດອນເຮົາເນາະ. ຈັກຫາກໍຈະໃຊ້ເປັນປະມານນີ້ເນາະ ເປັນຈັກຮອນດ້າສີຂາວ ຖັງສີຂາວເນາະ. ເຮືອກໍຈະປະມານນີ້ ເຮືອຈະມີຫຼາຍປະເພດເຮືອພີ່ນ້ອງ ໃນລາວໃຕ້ເນາະ ຈະເປັນເຮືອ ອາດຈະເປັນເຮືອພລາສຕິກກໍມີ ເປັນເຮືອໄມ້ກໍມີ. ແຕ່ກ່ອນຈະມີແຕ່ເຮືອໄມ້ພີ່ນ້ອງ ແຕ່ເຮືອໃນປັດຈຸບັນນີ້ກໍຈະເປັນເຮືອພລາສຕິກກໍມີ. ຈັກກໍຈະແຂນມາຢູ່ທ້າຍ ຢູ່ທ້າຍອອກນີ້ ເຮືອຈັກ ຖ້າເປັນເຮືອລຳແບບວ່າເປັນລຳເຂົາໃສ່ປະກອບເປັນພລາສຕິກນະເນາະ. ແຕ່ວ່າເຮືອຈັກກໍຊິຄືກັນເນາະ ເຮືອຈັກກໍແລ້ວແຕ່ບາງຄົນທີ່ເຂົາຈະໃສ່ເປັນແຮງເທົ່າໃດ ແຮງ 8 ບໍ່ ແຮງ 10 ບໍ່ ແຮງ 12 ບໍ່ ກໍແລ້ວແຕ່ນະ. ທີ່ວິດໃນເຮືອນວິດກໍຈະໃສ່ເປັນຈັກເທົ່າໃດ ຈັກ 6 ຫຼືຈັກ 5 ແຮງ 5 ເນາະພີ່ນ້ອງເນາະ. ນີ້ ກໍຈະໃສ່ເປັນນີ້ແຫຼະ GX 160 ຮອນດ້າ 5.5 ແຮງມັນເນາະ. ບາງຄອບຄົວກໍໃສ່ເປັນຈັກ 6 ແຕ່ວ່າກໍສ່ວນໜ້ອຍພີ່ນ້ອງ ສ່ວນຫຼາຍເຂົາຈະໄປໃສ່ເປັນຈັກ 5 ຮອນດ້າ 5 ແຮງ 5 ສ່ວນຫຼາຍກໍຈະໄປໃສ່ປະມານນີ້ ບ້ານບ່າວວິດ ທີ່ ສປປ ລາວ ລາວໃຕ້ເຮົາເນາະ. ນີ້ກໍຈະເປັນຈັກໃໝ່ອ່ຽມໆເລີຍພີ່ນ້ອງ ໃຊ້ໄດ້ປະມານບໍ່ເຖິງປີ ທີ່ບໍ່ເຖິງປີເລີຍພີ່ນ້ອງ. ສ່ວນຫຼາຍຈະເປັນໃຊ້ໄປການແບບວ່າ ໃຊ້ໄປແບບວ່າໃນການຮັບສົ່ງ ໃນການເຂົ້າໄປຕົວເມືອງເນາະ. ຮັບສົ່ງໃຜກໍຮັບສົ່ງຄົນໃນຄອບຄົວບ່າວວິດເອງເນາະ ບໍ່ໄດ້ຮັບສົ່ງໃຜ. ເຮືອເຮົາກໍສາມາດເຮັດເອງໄດ້ ເຮືອພີ່ນ້ອງ ຫຼືວ່າຈະຈ້າງເຂົາໄດ້ ຫຼືວ່າເຮັດເອງໄດ້. ສ່ວນຫຼາຍກໍຈະເຮັດເອງເນາະ ໃນຄອບຄົວບ່າວວິດ ຄອບຄົວຄົນອື່ນເຂົາກໍຈະຊື້ເອົາເນາະ ບາງຄົນເຂົາກໍເຮັດເອົາເອງ ແລ້ວກໍເຮັດປາຫົວໄຫຼຢູ່ນະ. ໃນການຕິດກໍຕິດສະດວກສະບາຍພີ່ນ້ອງ ຄົນໃຊ້ຫຼາຍ ຈັກ 5 ແຮງ 5 ປະຢັດນ້ຳມັນເນາະ. ໃຊ້ແຕ່ວິດຂະຫຍັນໜ້ອຍພຸ້ນນະ ແບບວ່າຈັກແບບນີ້ນະ ເກີດມາເຫັນໂລດ ບ່າວວິດໄດ້ໃຊ້ ໃນຄອບຄົວບ່າວວິດ ບ່າວວິດເກີດມາໄດ້ໃຊ້ໂລດເນາະ. ແຕ່ຈິງແລ້ວໂຕເກົ່າມັນ ໂຕເກົ່າເຮືອລຳເກົ່າ ຫຼືວ່າຈັກໂຕເກົ່າ ມັນຈະບໍ່ເປັນແບບນີ້ພີ່ນ້ອງ ມັນຈະບໍ່ມີສີໃຫ້ເຮົາເບິ່ງແຫຼະເນາະ. ສຳລັບຈັກເຄື່ອງເກົ່າຂອງບ່າວວິດນະ ຕອນນີ້ຈະເປັນຈັກເຄື່ອງໃໝ່ ອີ່ພໍ່ລາວຊື້ໃນລາຄາປະມານ 7 ລ້ານກີບ ປະມານ 7 ລ້ານກີບພີ່ນ້ອງ ຕົກເປັນເງິນໄທປະມານໝື່ນກວ່າບາດເນາະ ໝື່ນນິດໆ ປະມານ 10,500 ຫຼືວ່າ 11,000 ເນາະ ປະມານນັ້ນ ໃນລາຄາທີ່ປະຊາຊົນຄົນລາວຄົນໜຶ່ງເນາະ ໃນເຂດບ້ານນອກຄອກນາເຮົາຊື້ມາໃຊ້ໃນການໃຊ້ຊີວິດປະຈຳວັນ ໃນການເຮັດອາຊີບ ຫຼືວ່າບໍ່ວ່າຈະເປັນອາຊີບດອກພີ່ນ້ອງ ໃນການທີ່ຫາເຊົ້າກິນຄ່ຳນີ້ແຫຼະ ບ້ານນອກຄອກນາເຮົາອອກຕາມແມ່ນ້ຳໂຂງນີ້ ໃສ່ມອງໃສ່ເບັດໃສ່ຫຍັງຕ່າງໆນານາເນາະ. ສ່ວນຫຼາຍກໍຈະເປັນອອກໄປໃສ່ມອງຍາມນີ້ ເພາະວ່ານ້ຳມັນກໍຍັງແຫ້ງເນາະ ຍາມແລ້ງເຮົາກໍບໍ່ຄ່ອຍໄດ້ໃສ່ ຈຳພວກນີ້ນະ ບໍ່ຄ່ອຍໄດ້ໃສ່ ແຕ່ວ່າກໍໄດ້ໃສ່ຢູ່ເປັນປະຈຳຄືກັນ. ແຕ່ວ່າເວລາເຮົາອອກໄປຫາຂວາງແຫ ໄປຫວ່ານແຫ ຫາປູຫາປາ ຍາມມອງຍາມຫຍັງຫັ້ນນະ ໃນເຂດບໍລິເວນແຖວນີ້ແຫຼະ ທີ່ບ່າວວິດ ພໍ່ວິດເຄີຍໄປແຕ່ລະເທື່ອນະເນາະ ກໍຄືເຮົາຈະພາຍໄປໃສ່ໄມ້ພາຍເນາະ ໃສ່ໄມ້ພາຍ ພາຍໄປ ເຮົາບໍ່ໄດ້ຈຳເປັນທີ່ຈະໃສ່ຈັກເນາະ ເຮົາກໍປະຢັດລາຍຈ່າຍນະ ປະຢັດນ້ຳມັນເນາະ ເພາະວ່ານ້ຳມັນເຮົາກໍຊື້ໃນລາຄາທີ່ມັນແພງກວ່າປົກກະຕິ ກວ່າປະເທດໄທ ກວ່າປະເທດເພື່ອນບ້ານຫຍັງຕ່າງໆນານານະ ເພາະວ່າບ້ານເຮົາກໍແພງເນາະ. ແຕ່ຈະເປັນເຮືອຢາໃໝ່ລົງໃຊ້ໄດ້ປະມານ 2 ວັນ ເນາະ ເຮືອຢາໃໝ່ ເຫັນບໍ່? ສັງເກດເບິ່ງຂີ້ຊີ້ນະ ມັນຍ່າງຫຍັງຕ່າງໆນານາ ມັນກໍຊິເປັນແບບຂາວໆແບບນີ້ ມັນຍັງໃໝ່. ເຮົາກໍຈະເອົາຂອງຫ້ອງຫາເຮືອລຳນັ້ນຄືກັນ. ລຳນັ້ນກໍຈະເປັນເຮືອທີ່ແບບເກົ່າໆແຫຼະພີ່ນ້ອງ ທີ່ແບບວ່າຢາໃໝ່ຫຍັງໃໝ່ ມັນກໍເຫິງແລ້ວນະ ມັນກໍເກົ່າໄປເບິດແລ້ວ ເຫັນບໍ່? ອັນນີ້ມັນກໍຈະປະມານ ແຕ່ວ່າໂຕນີ້ເປັນເຮືອລຳເກົ່າຄືກັນ ແຕ່ວ່າຢາໃໝ່ເນາະ ນ້ຳມັນຢາມັນກໍຍັງຂາວຍັງອັນນີ້ຢູ່. ໃນການໃສ່ໄມ້ພາຍ ພາຍໄປກໍຈະເປັນໄມ້ພາຍແບບນີ້ເດ້ພີ່ນ້ອງ ເຫັນບໍ່? ໄມ້ພາຍ ໄມ້ພາຍກໍຈະເປັນແບບນັ້ນແຫຼະ ໄມ້ພາຍ ເຮົາພາຍໄປ. ໃນການໃສ່ຈັກມັນກໍສະດວກສະບາຍເນາະ ສະດວກສະບາຍພີ່ນ້ອງ ຕິດກໍງ່າຍ ຕິດກໍງ່າຍ. ຖືວ່າເກີດມາກໍວ່າກໍເຫັນໂລດ ເຮືອລຳນີ້. ດຽວຊິພາໄປເບິ່ງຈັກເຄື່ອງເທິງອີກວ່າຊິຄືກັນບໍ່ເນາະ ອາດຈະເປັນຈັກລຳເກົ່າບໍ່ ຫຼືວ່າແບບໃດ ບໍ່ ກໍຍັງບໍ່ທັນຮູ້ ຫຼືວ່າເປັນຈັກແບບວ່າເກົ່າ ເກົ່າກວ່າໂຕນີ້ໜ້ອຍໜຶ່ງເນາະ. ເຮົາຊິໄປເບິ່ງນຳກັນ ຊິຢູ່ລະຫວ່າງເທິງພຸ້ນແຫຼະ ອີ່ພໍ່ລາວໄວ້ ເຮົາໄປເບິ່ງນຳກັນພີ່ນ້ອງ ເຮົາຍ່າງໄປເບິ່ງນຳກັນເນາະ. ນີ້ ນີ້ຊິເປັນທ່າຂອງໃນການ ໃນໝູ່ບ້ານບ່າວອິດເອງ ທ່າບ່າວອິດຈະເປັນເຮືອເຂົາເຈົ້າ ໃສ່ກໍຈະເປັນເຮືອກາບ ບໍ່ໄດ້ໃສ່ເຮືອໃຫຍ່ພີ່ນ້ອງ. ເຮືອໃຫຍ່ກໍຈະເປັນໂຕນີ້ແຫຼະ ເຂົາໃສ່ຄົນແຮ່ຄົນສາຍ ໃນຄລິບທີ່ບ່າວອິດລົງຜ່ານໄປເມື່ອກ່ອນເນາະ ທີ່ບ່າວອິດເຄີຍລົງໄປນະ ໄປຫາເບິ່ງໄດ້ພີ່ນ້ອງ ໃນຄລິບບ່າວອິດທີ່ອະທິບາຍໄວ້ເບິດທັງໝົດເນາະ. ນີ້ຈະມີຈັກອີກລຳໜຶ່ງໂຕນີ້ ເບິ່ງນຳກັນເຖາະ. ນີ້ຈັກໂຕນີ້ຈະເປັນຈັກປະເທດໃດ? ອາດຈະເປັນຈັກຊື້ມາແຕ່ປະເທດໃດ ປະເທດຂະເໝນ ອາດຈະເປັນຂອງໄທ ໄວ້ກໍບໍ່ຮູ້ຄືກັນ. ຮິໂນຕະ ຮິໂນຕະ ຊື່ຈັກ ເຄື່ອງຈັກສີສົ້ມ ຮິໂນຕະ ພີ່ນ້ອງ ອາດຈະເປັນຂອງໄທຄືກັນແຫຼະນະ. ເບິ່ງ ແມັກອິນຫຍັງ ມີໃຫ້ເບິ່ງບໍ່ພີ່ນ້ອງ? ໄວ້ກໍບໍ່ຮູ້ນະ ໂຕນີ້ ເພາະວ່າບໍ່ເຄີຍໄດ້ໃຊ້ ເພາະວ່າໃດ ບໍ່ວ່າເປັນຂອງໃຜ ໜ້າຈະເປັນຂອງໄທຄືກັນແຫຼະພີ່ນ້ອງເອີຍ. ໂຕນີ້ສີສົ້ມນະ ເອົາຫົວຮອນດ້າມາໃສ່ເນາະ. ນີ້ຈະແມ່ນຈັກເຄື່ອງເກົ່າຂອງບ່າວອິດ ເຄື່ອງຖັດມາຈາກເຄື່ອງກ່ອນ ເຄື່ອງທີ່ບ່າວອິດເບິ່ງເມື່ອກີ້ເນາະ. ແຕ່ວ່າຄັນໂຕນີ້ເນາະ ຄັນໂຕນີ້ນີ້ທີ່ບ່າວອິດຈື່ໄດ້ ເປັນຄັນແບບວ່າເກີດມາເຫັນໂລດໂຕນີ້ ສຳລັບໂຕເກົ່າໂຕນີ້ເນາະ ທີ່ບ່າວອິດເຫັນນີ້ ບ່າວອິດກໍຍັງຈຳໄດ້ຢູ່ ບໍ່ຮ້ອງອີ່ຫຍັງມັນ ແຕ່ວ່າເກີດມາເຫັນໂລດໂຕນີ້ ຂາຫຍັງມັນນີ້. ແຕ່ວ່າຫາງນະບໍ່ຮູ້ພີ່ນ້ອງ ຫາງແທ່ງໂຕນີ້ຈະເປັນແທ່ງໃໝ່ ຫາງໂຕນີ້ ຫາງໂຕນີ້ບໍ່ຮູ້ວ່າໂຕເກົ່າໂຕໃໝ່ ທີ່ບ່າວອິດຈຳໄດ້ແຕ່ຄັ້ງຍັງນ້ອຍຄືໂຕນີ້ ແທ່ງ ຄັນເກົ່າ ເຈົ້າໂຕນີ້ ແລ້ວກໍລ່າມຈັບມັນ ທີ່ບ່າວອິດຈຳໄດ້ເນາະ ກໍຈະຊື້ເຄື່ອງໃໝ່ມາທົດແທນ ຖ້າເຄື່ອງເກົ່າອາດຈະພັງເນາະ ອາດຈະມີຄວາມເສຍຫາຍໃນການ ຖ້າເຮົາໃຊ້ມາຫຼາຍປີເນາະ ຫຼາຍປີມັນກໍພັງພີ່ນ້ອງ ກໍຈະຊື້ເຄື່ອງໃໝ່ມາໃສ່. ແຕ່ວ່າແກນອີ່ຫຍັງໂຕນີ້ມັນກໍຍັງໃຊ້ໄດ້ຄືເກົ່າ ເຂົາເອົາມາໃສ່ປະກອບເຂົ້າໃສ່ກັບໂຕນີ້ເນາະ. ໂຕນີ້ບ່າວອິດບໍ່ຮູ້ວ່າເຄື່ອງປະເທດໃດ ອາດຈະເປັນປະເທດໄທນີ້ແຫຼະພີ່ນ້ອງ ເຄື່ອງຈັກເນາະ. ຂາດໆໄດ້ ໃຜຮູ້ກໍຄອມເມັນບອກບ່າວອິດແດ່ເນາະ ວ່າເປັນເຄື່ອງຈັກປະເທດໃດ. ຮິໂນຕະ ຊື່ມັນ ຮິໂນຕະເນາະ ເຄື່ອງຈັກ ກໍຊິປະມານນີ້ພີ່ນ້ອງ. ນີ້ຈະເປັນເຄື່ອງແຂນເກົ່າຈັກໃໝ່ໂຕນີ້ ແຕ່ວ່າກໍເປັນເກົ່າຂອງໂຕນັ້ນເນາະ ທີ່ຣີວິວໄປເມື່ອກີ້ ອາດຈະເປັນເກົ່າກວ່າໂຕນີ້. ກໍປະມານນີ້ພີ່ນ້ອງ ໃຜຖືກໃຈກໍຝາກກົດໄລກົດແຊກົດຕິດຕາມບ່າວອິດເນາະ ເພື່ອເປັນກຳລັງໃຈໃຫ້ບ່າວອິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.